ໂອເຄ ມື້ນີ້ເຮົາກໍຈະມາແບ່ງປັນພາສາລາວເນາະ, ການຮຽນພາສາລາວສຳລັບຄົນພີ່ນ້ອງທາງຝັ່ງໄທນັ້ນເອງເນາະ. ສຳລັບຜູ້ທີ່ມີຄວາມສົນໃຈທີ່ຈະຮຽນພາສາລາວໃຫ້ໄດ້ຂຶ້ນເນາະ, ໃຫ້ເວົ້າໄດ້ຫຼາຍໆຂຶ້ນເນາະ, ກະມື້ນີ້ກໍຈະມາແບ່ງປັນ 10 ຄຳສັບພາສາລາວວ່າຈະແປເປັນພາສາໄທຈັ່ງໃດເນາະ. ຄຳສັບແລກກໍຄື ສະບາຍດີ, ຖ້າແປເປັນພາສາໄທກໍ ສະຫວັດດີ. ຂອບໃຈ ຂອບຄຸນ. ໜ້າຮັກ ໜ້າຮັກ. ຮັກ ລັກ. ມັກ ຊອບ. ໂດຍ ຄ່ະ. ແມ່ນແລ້ວ ໃຊ່ແລ້ວ. ບໍ່ ໄມ່. ກະໄດ້ ກໍໄດ້. ງາມ ສວຍ. ໂອເຄເນາະ, ມື້ນີ້ກໍຈະມາແບ່ງປັນແຕ່ສ່ຳນີ້ເດີ. ຖ້າຜູ້ໃດສົນໃຈກໍຕິດຕາມໄປເລື້ອຍໆ, ກໍຈະມາແຊມື້ລະເລັກມື້ລະນ້ອຍ, ຄ່ອຍໆສຶກສາໄປເລື້ອຍໆ. ໂອເຄ, ສຳລັບມື້ນີ້ຂໍຂອບໃຈເດີທີ່ຮັບຊົມວິດີໂອນີ້.